ອໍ ໂທ້ ຄັກເລີຍ ຄືສູງແທ້ເນາະ. ເຮືອນນ້ອງລຽງນີ້ຄັກພີ່ນ້ອງເອີຍ. ໂອ້ ໜ້າ 20 ພີ່ນ້ອງເອີຍເນາະ ໜ້າ 20 ເພາະວ່າເຮືອນນ້ອງເພິ່ນນະຊິຝັງດິນໄວ້ເດ້ ຂຸດ ເຮົາຊິຝັງປະມານ 40 ປະມານ 40 ເຊັນ. ແມ່ນໆ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ມື້ນີ້ພີ່ນ້ອງເຮົາກໍເດີນທາງມາຮອດທາງບ້ານນ້ອງລຽງເປັນທີ່ຮຽບຮ້ອຍພີ່ນ້ອງເນາະ. ພໍດີວ່າທາງເຮົາເນາະໄດ້ສັ່ງຕີນເສົາໃຫ້ນ້ອງລຽງແຫຼະພີ່ນ້ອງເອີຍເນາະ. ຕອນນີ້ເພິ່ນກໍກຳລັງມາສົ່ງແຫຼະພີ່ນ້ອງເອີຍເນາະ. ໄປເບິ່ງໄປຊົມນຳກັນວ່າຊິງາມສ່ຳໃດພີ່ນ້ອງເອີຍເນາະ. ໄປກັນເລີຍພີ່ນ້ອງ ເພິ່ນກຳລັງມາແຫຼະ. ເພິ່ນມາຮອດຈອດເຖິງແລ້ວແຫຼະພີ່ນ້ອງເນາະ. ໄປເບິ່ງກັນເນາະ. ພີ່ນ້ອງເອີຍເນາະ ຂຶ້ນໄປເທິງໄດ້ບໍ່? ແມ່ນ ຂຶ້ນຫັ້ນແລ້ວກໍຂຶ້ນໄປພູໂນນເທິງພຸ້ນເດີ. ໂອເຄ ພີ່ນ້ອງເອີຍເນາະ ສະບາຍດີ ສະບາຍດີນ້ອງລຽງ ພີ່ນ້ອງເອີຍເນາະ. ຫຼາຍມື້ເນາະ ເມືອບ້ານສາມມື້ ພີ່ນ້ອງເອີຍເນາະ. ພໍດີເສົາອັນນ້ອງລຽງເພິ່ນກໍມາພໍດີເລີຍພີ່ນ້ອງເອີຍເນາະ. ໂອ້ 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 ບໍ່ໄຫວເດ້ນີ້ເນາະ. ເຈົ້າຂອງເຮືອນເພິ່ນກໍຍິ້ມລະພີ່ນ້ອງເອີຍເນາະ. ໄປ ໂອ້ ໂທ້ ໂອ້ ໂອ້ ຝົນຕົກອີກບໍ່ນີ້ລຽງ? ຝົນຕົກຕັ້ງແຕ່ເຊົ້ານີ້ ຕົກໜ້ອຍໜຶ່ງ. ບໍ່ ຫວ່າງເຊົ້ານີ້ມັນຕົກບໍ່? ໂດຍ ມັນຕົກໜ້ອຍໜຶ່ງ. ມື້ນະບ່າວເມືອກໍຕົກບໍ່? ບໍ່ຮູ້ຄືກັນ ລືມແລ້ວ. ເອົາ ເຄີຍເຫັນແບບ ຕົກຢູ່. ໂອ້ ເຂົາເຈົ້າສັດໂກ້ໆຂຶ້ນເລີຍພີ່ນ້ອງເອີຍ. ໂອ້ ບັດລົດໃຫຍ່ມັນຂຶ້ນໄດ້ເນາະ ບັດລົດໄຖມັນຂຶ້ນຍາກພີ່ນ້ອງເອີຍເນາະ. ໂດຍ ແລ້ວລົດໃຫຍ່ ມີລົດໃຫຍ່ແລ່ນຂຶ້ນໄປພຸ້ນເລີຍເນາະ ລຽງເນາະ. ໂດຍ ລົດໃຫຍ່ມັນແຮງ ມັນແຮງເນາະ. ແມ່ນ. ໂອ້ ນີ້ມັນຍັງ ມັນຄືອັນນັ້ນແຫຼະ ມັນປິວອອກເບິດແຫຼະ. ເມີນໄດ້ເຂົາເຈົ້າມາກົບໄມ້ນະ. ເມີນບໍ່? ແມ່ນ. ເອົາ ງົບກໍຍັງເປັນພວກຫຼັງຄາຫັ້ນແຫຼະພີ່ນ້ອງເນາະ ຍັງບໍ່ພໍ ແລ້ວກໍໄມ້ພາສາລາເພິ່ນຫັ້ນແຫຼະເນາະ. ເຮົາກໍໃຫ້ຊ່າງເພິ່ນມາກົບກ່ອນ ກົບໄມ້ກົບຫຍັງ ແລ້ວກໍມາຕັ້ງຂຶ້ນກ່ອນ ປະກອບກ່ອນເນາະ. ອໍ ໂທ້ ຄັກເລີຍ ຄືສູງແທ້ເນາະ. ເຮືອນນ້ອງລຽງນີ້ຄັກພີ່ນ້ອງເອີຍ. ໂອ້ ໜ້າ 20 ພີ່ນ້ອງເອີຍເນາະ ໜ້າ 20 ເພາະວ່າເຮືອນນ້ອງເພິ່ນນະຊິຝັງດິນໄວ້ເດ້ ຂຸດແລ້ວກໍຝັງດິນເນາະ ປະມານໜ້າແມັດນີ້ເນາະອ້າຍເນາະ ແມັດໜຶ່ງ. ເຮົາຊິຝັງປະມານ 40 ປະມານ 40 ເຊັນ. ແມ່ນໆ ເອົາໄວ້ ເພາະວ່າເຮົາຊິຂຸດ ແລ້ວກໍເຮົາກໍຊິເທຖານມັນ ແລ້ວກໍອັນນີ້. ໂອ້ ບໍ່ຢ້ານມັນປິວໄປດອກບັດນີ້ນະ ເຮືອນນ້ອງລຽງນະ ຈ້າງກໍບໍ່ປິວ ເພາະວ່າອັນນີ້ມັນໃຫຍ່ຢູ່ແລ້ວຫັ້ນນະ ບໍ່ມີຢ້ານສ່ຳນີ້ນະ. ເກົ້າຕົ້ນພີ່ນ້ອງເອີຍເນາະ. ໂອ້ ຍົກຜູ້ດຽວນີ້ກໍພໍແຮງແລ້ວນີ້ ຍົກສາມຄົນຂຶ້ນລົດແມ່ນບໍ່? ແບບນີ້ແຫຼະ ມັນຈະຄັກໜ້ອຍເນາະ. ບໍ່ມີຢ້ານບັດນີ້ນະ ມີແຕ່ຂຸດ ຂຸດ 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 ຂຸດ. ເບິ່ງທີມຊ່າງແຮ່ເພິ່ນຊິມາອັນນີ້ ເພິ່ນຊິມາອັນ ມາກົບໄມ້ພີ່ນ້ອງເອີຍເນາະ. ກົບເສົາກ່ອນບໍ່ ຫຼືວ່າຈັ່ງໃດ? ຄ່ອຍເປັນຄ່ອຍໄປ ໄປເລື້ອຍໆ ພີ່ນ້ອງເອີຍເນາະ. ໄປຢືນເບິ່ງດູ ໄປທຽບເບິ່ງດູ ທຽບເບິ່ງດູ ທຽບເບິ່ງດູເຈົ້າ. ປາດໂທ້ ກາຍແອວນ້ອງລຽງອີກພີ່ນ້ອງເອີຍ. ນີ້ ເນາະ. ຊ່ຳນະບ່າວ ປະມານເກືອບເລີຍແອວຂ້ອຍໜ້ອຍໜຶ່ງ. ໂອ້ ໂອ້ ພຽງແອວຂ້ອຍພໍດີເລີຍ. FC ຫຼາຍຄົນກໍຢ້ານວ່າ ຢ້ານລົມພັດເຮືອນນ້ອງລຽງ. ບໍ່ຕ້ອງຢ້ານເດີພີ່ນ້ອງເດີ. ນີ້ ເບິ່ງເອົານີ້ແຫຼະ ເສົາຕີນເພິ່ນກໍໄດ້. ກໍຄືແບບເຮົາຊິປະກົບເອົາ ປະກົບເອົາຄືກັນກັບເຮືອນນ້ອງໃຈດີຫັ້ນແຫຼະພີ່ນ້ອງເອີຍເນາະ. ໃຊ້ບິນໄດ້ ໂອເຄ. ໂອ້ 2,250,000. ໂອ້ ດຽວເຮົາໂອນໃຫ້ລາວກໍໄດ້ເດີ. ໂດຍ ໂດຍ ຂອບໃຈຫຼາຍໆ ເພາະວ່າມັນ ເສົາມັນຕົ້ນໃຫຍ່ເດ້ພີ່ນ້ອງເອີຍເນາະ ມັນກໍເລີຍແພງພີ່ນ້ອງເອີຍເນາະ ເພາະວ່າໜ້າມັນກໍໜ້າໃຫຍ່ພ້ອມເນາະ ໜ້າແມັດໜຶ່ງເນາະ. ມີແຕ່ຂຸດຝັງເສົາປະມານ 40 ເຊັນເນາະ. ໂອ້ຍ ສ່ຳຊິຄັກບາດນີ້ ໃຫຍ່ອີ່ຫຼີພີ່ນ້ອງເອີຍເນາະ. ມັນໃຫຍ່ ມັນໃຫຍ່ນຳໜ້າມັນໄດ໋ພີ່ນ້ອງເອີຍ ໜ້າມັນໜ້າ 20 ເດ້ ໜ້າ 20 ເນາະ. ເພາະວ່າເສົາເຮືອນນ້ອງລ້ຽງນີ້ປະມານ ມັນມີໜ້າ 20 ກັບໜ້າຫຍັງ ໜ້າ 20 ກັບໜ້າ 18 ເນາະ. ເອົາ ຕັ້ງມ້ຽນນີ້ແຫຼະ ເກົ້າຕົ້ນພີ່ນ້ອງເອີຍເນາະ. ໄປເບິ່ງເສົາກ່ອນບາດນີ້ ໄປເບິ່ງຕີນເສົາ ເອີຍ ໄປເບິ່ງຕົ້ນເສົາບາດນີ້. ໂອ້ ພໍ່ເຈົ້າໄປໃສສະຫຼຽງ? ພໍ່ຢູ່ໂຮງງານ. ຢູ່ເຮືອນບໍ່? ໂຮງງານບໍ່? ໂດຍ. ໂອ້ ນີ້ມັນອັນນັ້ນ ມັນຖືກແດດແລ້ວມັນຈະກອບເດ້. ອັນນັ້ນ ມັນປິວຕອນຍາ ຕອນລົມຫັ້ນບໍ່ຈັກ. ລົມແຮງບໍ່? ລົມແຮງຕິ. ເອົາໂປ່ງແມ່ ຝົນຕົກ ແທນມາໂປກມັນມຸມໆນີ້ລູກ. ອັນນັ້ນນະ ເອົາອັນນັ້ນນະ ນັ້ນນະ ດິນບລັອກນະ. ເອົາມາມຸມໆນີ້ພ້ອມ ປູຢູ່ລຸ່ມພຸ້ນ. ລົມມັນແຮງເດ້ ມັນພັດຕິເຈົ້າ. ມັນຍັງອັນນັ້ນຢູ່ເນາະ ມັນຕ້ອງມາທັບອີກເນາະ. ບໍ່ມີອີກບໍ່ເສດມັນ? ບໍ່ມີແລ້ວ. ໄປ. ໂອ້ ແລ້ວເລີຍເຮືອນລາວເນາະ ສະດິນອອກແລ້ວແຫຼະພີ່ນ້ອງເອີຍ. ດິນບລັອກພີ່ນ້ອງເອີຍເນາະ 2 ລ້ານກວ່າ ຕີນເສົາພີ່ນ້ອງເອີຍ. ແມ່ຕູ້ເປັນໃດແມ່ຕູ້? ໄຄແດ່ແລ້ວເນາະ? ໄຄແລ້ວ. ສະບາຍດີເດີຕູ້ເດີ. ໂດຍ ເປັນໃດ? ດີແລ້ວບໍ່? ດີແລ້ວ. ໂອ້ ໂອ້ ມີແຮງແທ້ເນາະ ເສຍຫຍ້າໄດ້ແລ້ວເນາະ. ໂດຍ ມາເບິ່ງອັນນີ້ກ່ອນ ມາເບິ່ງຕີນເສົາກ່ອນ. ນີ້ເດ້ ມັນໜ້າໃຫຍ່ເດ້ພີ່ນ້ອງ. ນີ້ ເວລາບາກເວລາຫຍັງກໍພໍດີເລີຍ. ຊິເອົາເສົາຕົ້ນນີ້ນີ້ປະມານໜ້າ 20 ປາຍພຸ້ນແຫຼະໂຕນີ້. ວ່າ ອັນນີ້ນີ້ ອັນນີ້ໜ້າ 18 ໂຕນີ້ ມັນເອົາມານີ້ ອັນນີ້ໜ້າ 20 ອັນນີ້ກໍໜ້າຊິໜ້າ 18 ອັນນີ້ໜ້າ 20 ອັນນີ້ໜ້າ 20 ເນາະ 20 ບໍ່ 20 ກໍ 18 ແຫຼະ ໄດ້ຢູ່ພີ່ນ້ອງ ເພາະວ່າເສົາເຮົາເອົາໄວ້ໃຫຍ່ເຜື່ອໄວ້ແລ້ວເນາະ. ມີແຕ່ເອົາປະກົບເສົາໂຕນີ້ ເສົາພໍ່ນ້ອງໄກ່ຍັງບໍ່ໄດ້ຈ່າຍເງິນລາວເລີຍພີ່ນ້ອງເອີຍເນາະ. ຊິໃຫ້ລາວຢູ່ຕົ້ນໜຶ່ງ 600,000 ພໍດີລ້ານປາຍເນາະ ໃຫ້ເງິນລາວພີ່ນ້ອງເອີຍ. ໂອ້ຍ ຮ້ອນ. ເຮືອນນ້ອງລ້ຽງນີ້ຍັງຄ່ອຍເຮັດໄປເລື້ອຍໆ ພີ່ນ້ອງເອີຍເນາະ. ໄຟ ພຸ້ນແຫຼະ ໄຟກໍໄດ້ ໄຟເຮືອນເຈົ້າກໍມີມາແລ້ວ. ຍັງ ວ່າມື້ນີ້ມາ ມື້ວານນີ້. ລາວເວົ້າວ່າມື້ນີ້ມາບໍ່? ມື້ວານ ມື້ວານ ມື້ວານນີ້ ລາວເວົ້າວ່າມາມື້ວານນີ້. ໂດຍ. ຄັນວ່າ ແຕ່ບໍ່ມາ ພີ່ນ້ອງລາວເສຍ ລາວວ່າ ພີ່ນ້ອງທາງ ຄັນວ່າມາກໍຄັກແລ້ວ ສະບາຍແລ້ວຊະເນາະ. ບໍ່ຕ້ອງດຶງມາແຕ່ພຸ້ນ ຊິໄດ້ເອົາເຮືອນອັນແມ່ຕູ້ເລີຍເນາະ ຕູ້ເນາະ. ໂດຍ ປະກົບໃໝ່ ພີ່ນ້ອງເອີຍເນາະ. ນັ່ງ ນັ່ງດຽວ ນັ່ງນຳແມ່ຕູ້. ເອີຍ ທີມງານພາກັນຢູ່ໃສເບິດເດ້ ບາດນີ້ຄືງຽບເຫງົາແທ້ນີ້ ແຕ່ລະຄົນ. ນີ້ຊິສັ່ງອັນນີ້ຢູ່ເດ້ ນີ້ຊິສັ່ງປູນໂດຍ ຫາກະຮອດແມ່ຕູ້. ວ່າຊິສັ່ງປູນມາອີກນີ້ ບັດເທຕີນເສົາລາວນີ້ພີ່ນ້ອງເອີຍເນາະ ຊິສັ່ງ ບໍ່ຮູ້ວ່າສອງສາມສອບຊິພໍບໍ່? ໜ້າຊິພໍຕິ ສອງສາມສອບ ເພາະວ່າຫຼັງຈາກທີ່ເຮັດຖານມາແລ້ວຮຽບຮ້ອຍແລ້ວ ບັດມື້ເຮົາຍົກຂຶ້ນ ເຮົາກະປັບໃຫ້ມັນຕົງມັນທ່ຽງ ແລ້ວກະອັນນັ້ນ ບາດນີ້ ແລ້ວກະມີແຕ່ເທປູນປະກົບເລີຍ. ເຮືອນນ້ອງລຽງນີ້ແໜ້ນ ເຮືອນນ້ອງລຽງຮັບຮອງວ່າບໍ່ມີລົມພັດໄປແນ່ນອນ ມີແຕ່ຫຼັງຄາມັນພຸ້ນແຫຼະ ເພາະວ່າຖ້າພື້ນນີ້ບໍ່ໄປຢູ່ແລ້ວ ພື້ນນະ ຕ້ອງພຸ້ນແຫຼະ ຕ້ອງເບິ່ງຫຼັງຄາມັນ ມັນຊິແໜ້ນໜາສ່ຳໃດ ມັນສູງໂພດເນາະ ເພາະວ່າດິນມັນສູງເດ້ ເຮົາ ຖ້າຫຼັງຄາມາດຕະຖານກໍບໍ່ເປັນຫຍັງ ແບບບໍ່ຢ້ານດອກ ເສົານີ້ແຮງແລ້ວແຫຼະ ບໍ່ໄປດອກ ມັນໃຫຍ່ເດ້ ມັນໜັກຢູ່ແລ້ວ ຖ້າວ່າລົມພັດມາຊິເອົາຕົ້ນເສົາປານນີ້ ໂທ້ ພີ່ນ້ອງເອີຍ ບໍ່ແມ່ນດອກ ໄປບໍ່ໄດ້ດອກ ພີ່ນ້ອງເອີຍ ຢ້ານລົມ ແມ່ນ ຢ້ານລົມບໍ່ຕຸ ເອົາແບບເຕ້ຍໆເອົາບໍ່ຊະ ເອົາແບບຕ່ຳເອົາບໍ່? ຮະ ເອົາສູງ ສູງໄວ້ແຫຼະຈັ່ງຄັກເນາະ ສູງໄວ້ປະມານເມັດເກົ້າຊະ ຫຼືວ່າ 2 ເມັດ 2 ເມັດພໍດີແລ້ວ ເອົາສູງ ສູງດິນນຳ ເອີ ສູງນຳດິນຊື່ໆ ເຮົາ ໂອ້ຍ ເວລາຂຶ້ນໄປຢູ່ແທ້ໆ ມັນກໍບໍ່ປານໃດດອກ ເຮົາແນມລົງມາມັນກໍທຳມະດາຢູ່. ອໍ ໂທ້ ພີ່ນ້ອງເອີຍ ດິນເສົາ ໂອ້ ສຸດຍອດເລີຍ ເບິດນີ້ 2 ລ້ານກວ່າ ແພງ ເພາະວ່າມັນຍາວເດ້ໂຕ. ເງິນນຳເຮົາຍັງເຫຼືອຢູ່ 43 ລ້ານກວ່າໆ 43 ລ້ານ 5 ແສນ 5 ແສນເທົ່າໃດບຸ 5 ແສນປາຍນີ້ແຫຼະ ພີ່ນ້ອງເອີຍເນາະ. ບັດນີ້ຈ່າຍອັນນີ້ໄປ ຈ່າຍຄ່າເສົາໄປ ເຫຼືອຢູ່ 41 ລ້ານປາຍ ບາດນີ້ຍັງຂາດຢູ່ບາດ ຄ່າສ້າງໄດ້ແລ້ວ ຄ່າຫຼັງຄາບາດນີ້ ຫຼັງຄາມັນນີ້ບໍ່ຮູ້ວ່າຊິເທົ່າໃດ ຫຼັງຄາມັນ ຕອນນ້າບ່າວຊື້ອັນເຮືອນເຈດີນະ ປະມານ ຊື້ຕອນຕາມຫຼັງນະ ປະມານເທົ່າໃດ 3 ລ້ານປາຍ 3 ລ້ານ 18 19 20 21 21 ປະມານ 20 21 21 22 23 ລ້ານ 24 ລ້ານນະ ລວມໆນະ ຊື້ອັນອຸປະກອນນະ ແບບວ່າເປັນພວກລູຊິງ ແລ້ວກະອັນນີ້ໄມ້ພາສະລະ ກະນ້ອງລຽງນີ້ຍັງຂາດຢູ່ ຍັງຂາດອີກຫຼາຍຢູ່ເດ້ພີ່ນ້ອງເອີຍເນາະ ຫຼາຍເຕີບຢູ່ເນາະ. ບັດຊ່າງເພິ່ນປະກອບຂຶ້ນແລ້ວນີ້ກະຕ້ອງເບິ່ງອີກ ມັນ ນຳບ່າວບຸນມີເທົ່າໃດນຳບ່າວບຸນບ້ານປ່າ? 6 ລ້ານ ຫົກບໍ່? 6 ລ້ານ ບໍ່ເພິ່ງ ສອງ ຫົກ ນຳບ່າວບຸນ ຫົກ ເຈັດ ແປດ ແປດ ນຳນ້າບ່າວມີປະມານ 10 11 11 ລ້ານປາຍໆເນາະ ຫັກຄ່າສ້າງອອກໄປ ແຕ່ວ່າມັນກໍຕ້ອງຊື້ປະຕຸງປະຕູເດ້ເນາະ ປະຕູ ແລ້ວກະໄອ້ວົງກົບ ແລ້ວກະບານ ເພາະວ່າບານກໍຊິເຮັດສ່ຳກັນແຫຼະກັບເຮືອນເຈດີ. ທາງພໍ່ຕູ້ກໍມາແລ້ວເນາະ. ໂອ້ ສະບາຍດີຕູ້. ມາແຕ່ໃສນະ? ມາແຕ່ອາບນ້ຳ ອາບນ້ຳ. ຮ້ອນໂພດ. ເປັນຈັ່ງໃດ? ໂດຍ ຫາກໍມາຮອດ ເຮົາກໍໄດ້. ໂດຍ ໂດຍ. ຫາກໍມາຮອດເນາະ. ນີ້ແຫຼະ ມາເອີ້ນວ່າຊິໃຫ້ຊ່າງເພິ່ນມາກົບໄມ້ໃຫ້ວ່າ. ໂດຍ. ກົບໄມ້ອັນເຮືອນນ້ອງລຽງນີ້ແຫຼະ ໃຫ້ເພິ່ນກົບໄປເລື້ອຍໆຫັ້ນແຫຼະເນາະ. ແລ້ວກໍຫຼັງຈາກນັ້ນ ພໍ່ຕູ້ຊິເວົ້ານຳລູກ ເພາະວ່າມື້ໜ້າມາ ຖ້າວ່າແລ້ວມາເຕືອນລູກຫຼານຫັ້ນ ໃຫ້ລູກຫັ້ນພະຍາຍາມເຮັດໃບມອບກຳມະສິດ. ອໍ ມອບໃຫ້ລູກຂ້ອຍ ຫຼານຂ້ອຍ ກຳມະສິດແຕ່ລະ ໂດຍ ຄົນ ໂດຍ ໂດຍ. ບໍ່ໃຫ້ມັນຫຍຸ້ງຍາກຕໍ່ໄປ. ມີແຕ່ ນັ້ນແຫຼະ ເຮົາອັນ ຝາກພໍ່ຕູ້ນ້ອຍໃຫ້ໄປເອົາໃຫ້ແລ້ວ. ໂດຍ. ໃບອັນນັ້ນນະ ແລະມີແຕ່ເຮົາເອົາໄປຂຽນ. ໂດຍ. ໄປຂຽນໃຫ້ນາຍບ້ານ ແລະຂຽນໃຫ້. ສົມມຸດວ່າເນື້ອທີ່ດິນນີ້ ເນື້ອທີ່ນີ້ຂອງພໍ່ຕູ້ນີ້ ຊິມອບໃຫ້ຫຼານ ຄືແນວໃດ? ນັ້ນແລ້ວກໍມີແຕ່ໄປ ບັດແລ້ວກໍໄປວັດແທກເບິ່ງຢູ່ຫັ້ນ. ໄປວັດແທກແລ້ວກໍຂຽນລົງໄປໃນຫັ້ນ. ຄືໃຈດີ ອັນຕົວຈິງກໍຄືກັນ. ຈະໄດ້ມື້ໜ້າມື້ໃນ ເພາະວ່າເອົາມາສອງໃບເດ້. ໂດຍ. ໃຫ້ລາວເອົາມາໃຫ້ສອງໃບ. ເພາະວ່າພໍ່ຕູ້ນີ້ມັນເຖົ້າໄປເຖົ້າໄປແລ້ວ. ແມ່ນໆ ຖືກຕ້ອງແລ້ວ. ຂອງນ້ອງລ້ຽງກໍຄືກັນແຫຼະເນາະຕູ້. ຄືກັນ ຂຽນໃຫ້ ຂຽນໃຫ້ຄືກັນ ຂຽນໃຫ້ຄືກັນ ເພື່ອໃນອະນາຄົດແບບວ່າມັນບໍ່ມີຫຍັງແນ່ນອນດອກເນາະ ຄືພໍ່ຕູ້ລາວເວົ້າຫັ້ນແຫຼະ. ເພາະວ່າຖ້າເພິ່ນໄດ້ລູກໄດ້ຜົວແລ້ວ ເປັນນ້ອຍຜົວແລ້ວວ່າ ບາງຄົນນີ້ເຮົາກໍຄິດຄືກັນເຮືອນນີ້. ມັນກໍຍາກອີກ. ຢ້ານເພິ່ນມາເວົ້າແບບວ່າບໍ່ໄດ້ເຮັດ ບໍ່ໄດ້ເຮັດ ແຕ່ວ່າຢາກແບບ ຢາກມີສ່ວນຮ່ວມຫັ້ນນະເນາະ. ແມ່ນໆໆ. ແຕ່ວ່າບັດພໍ່ຕູ້ເພິ່ນມອບໃຫ້ລູກຫຼານ ວ່າບັດ ໂດຍ ນ້ອງລ້ຽງແບບເວົ້າເລື່ອງໃນອະນາຄົດເນາະ ແບບວ່າ ໂດຍ ຢ້ານເພິ່ນໄປມີຄອບຄົວຫັ້ນແຫຼະ ມັນຍັງຫຍຸ້ງຍາກຕົວນັ້ນແຫຼະ. ຖ້າວ່າເພິ່ນຮັກຜົວ ອັນເຕະ ອັນລາວລ້ຽງນີ້ ຊຸດຊີວິດແລ້ວກໍດີ. ບາງເທື່ອມັນມັກ ມັກຫາເລື່ອງ ມັນກໍເປັນຄົນເຮົາ ຢູ່ຈົນເຖົ້າຈົນແກ່ຄືຕິ ໂດຍ ເນາະ. ແມ່ນ. ມັນກໍສະບາຍແບບນັ້ນນະເນາະ. ໂດຍ ແມ່ນແລ້ວ. ອັນນີ້ບາງທີມາບອກ ໂອ້ຍ ເພິ່ນວ່າມາວຸ່ນມາວາຍຢູ່. ຄື ເພາະວ່າມັນຢາກໄດ້ແລ້ວກໍມັນຄິດວ່າຢາກປະຄືເລື່ອງ ມັນຢາກປະແລ້ວມັນຈະຊົນຊໍນຳເຮືອນອີກ. ຄືແບບ ຄັນວ່າຢາກປະແລ້ວໄປເລີຍຄືຢູ່ເນາະ. ບໍ່ເວົ້າແລ້ວ ຂະໜາດນັ້ນ ຂ້ອຍບໍ່ຫຍຸ້ງບໍ່ຍາກຈະດອກຕິ. ບໍ່ຫຍຸ້ງຍາກອະ ໃຄແນ່ແນວນັ້ນ. ໄປເລີຍຄືຢູ່ແບບນັ້ນນະ. ນັ້ນແຫຼະ ພໍ່ຕູ້ຊິຕ້ອງການນຳພວກລູກທີ່ທີມງານນະ. ນັ້ນແຫຼະ ເຫຼືອກັນ ເພາະວ່າພໍ່ຕູ້ນີ້ຊິເຖົ້າໄປເຖົ້າໄປ ມີໃຜລະຮັກສາ ນັບມື້ນັບເຖົ້າແລ້ວ ບໍ່ວ່າໃຜແລ້ວຕູ້ເອີຍ. ຖ້າວ່າມີໃບແລ້ວ ມີຄົນຮັກສາໃຫ້ລູກໃຫ້ຫຼານ. ໂອ້ຍ ມາຂອງໃຄມື້ອື່ນໄຟເນາະ ຊິໄດ້ໃຊ້ເນາະ. ຈັກຈັ່ງວ່າ ເພິ່ນວ່າຄັນມາໃຫ້ມື້ນີ້ ໄດ້ໃຊ້ ໄດ້ໃຊ້ຄືຢູ່ ເມື່ອວານນີ້ເພິ່ນມາແຈ້ງຕິ. ເອີ ມາແຈ້ງ ເພິ່ນມາແຈ້ງວ່າໄຟຊິມາແລ້ວເນາະ. ໂດຍ. ໂອ້ຍ ຄັກໆໆໆ ບໍ່ຕ້ອງດຶງຈາກພຸ້ນນະພີ່ນ້ອງ ເລື່ອງຂອງເລື່ອງມັນພັດໄກເດ້ ຄັນແນມດຶງມາແຕ່ພຸ້ນ ແມ່ນໆ ເພື່ອຊິມາຮອດເຮືອນພໍ່ຕູ້ນີ້ກໍຫຼາຍແມັດເຕີບເດ້ພີ່ນ້ອງເອີຍ. ໂອ້ຍ ຫຼາຍແມັດເດ້. ມື້ອື່ນຈັ່ງໃດກໍໄດ້ໃຊ້ໄຟເຂົາເຈົ້າກ່ອນຢູ່ແລ້ວ ຈັ່ງໃດກໍໄດ້ໃຊ້ໄຟອັນແຕ່ງຈິງກ່ອນຢູ່ແລ້ວວ່າ ເພາະຖ້າໄຟຊາວກົງມີຍັງບໍ່ມາເດ້. ແນ່ນອນແລ້ວ ແນ່ນອນຢູ່ແລ້ວ. ເນາະ ໄດ້ດຶງມາໄປແລ້ວ ມາກົບ ບໍ່ຮູ້ວ່າຊິເອົາອອກກົບຢູ່ໃສນີ້ຕູ້ ເຈົ້າຊິກົບຢູ່ໃສ ເວົ້າພວກ ບໍ່ຮູ້ວ່າເຂົາເຈົ້າຊິກົບໄມ້ໂຕນັ້ນກ່ອນບໍ່ ໜ້າຊິກົບໄມ້ໂຕນັ້ນກ່ອນແຫຼະ. ແລ້ວແຕ່ຊ່າງເພິ່ນແຫຼະ. ເພິ່ນຊິກົບໄມ້ໂຕໃດກ່ອນ ເພາະວ່າເຮົາກໍບໍ່ໄດ້ເລັ່ງ ບໍ່ໄດ້ລີບປານໃດຫັ້ນນະພີ່ນ້ອງ ແບບວ່າເຮັດໄປແບບໄປເລື້ອຍໆເລີຍເນາະ. ແມ່ນໆ ໃຫ້ຊ່າງເພິ່ນກົບໄປຕາມສະບາຍເລີຍ. ເຮົາກໍມີແຕ່ມາຖ່າຍໃຫ້ FC ເບິ່ງເນາະ ເພາະວ່າເຮົາໄດ້ລົງມືແລ້ວພີ່ນ້ອງເອີຍເນາະ ຄ່າຊຸງຄ່າຊ່າງເຮົາມີແລ້ວ ກໍເລີຍແບບນັດເພິ່ນມາກົບເລີຍຫັ້ນນະ. ມັນມີຄ່າຊ່າງແລ້ວມັນບໍ່ຍາກດອກເນາະ ນອກຈາກວ່າເຮົາບໍ່ມີຄ່າຊຸງຄ່າຊ່າງແລ້ວມັນຢາກຍາກພີ່ນ້ອງເອີຍເນາະ. ໂດຍໆ ມີຄ່າຊ່າງໄປແລ້ວ ເພິ່ນ ໄມ້ເຮົາກໍມາຄົບແລ້ວ ເຮົາຈະປະກອບແມ່ນກໍໄດ້ ເອົາຍົກຂຶ້ນເນາະຕູ້ເນາະ. ໂດຍ ຍົກຂຶ້ນຮຽບຮ້ອຍ ເຮົາຢາກໃສ່ຫຍັງກໍໃສ່ບາດນີ້. ໂດຍ ແມ່ນ. ທັງນ້ອງລ້ຽງເອີຍ ພີ່ນ້ອງເອີຍເນາະ. ຄືບໍ່ເຫັນໝູ່ຄູ່ເນາະ ເຂົາເມືອເບິດແລ້ວບໍ່ແຕ່ລະຄົນ? ຊຸມ ລຸງໄປໃສຊະລຸງ? ຄືເຫັນລົດລາວຈອດໄວ້ຢູ່ນີ້ ລົດລຸງໜວດ. ລາວໄປກັບບ່າວບຸນນຳກັນ. ເອີ ລາວຢູ່ດົນໄດ໋ລຸງໜວດ ຢູ່ປະມານ 2 ອາທິດໄດ້ແລ້ວບໍ່ຈັກ ຈົນຊິສິ້ນເດືອນແຫຼະພີ່ນ້ອງ ຈົນເຮົາມາແຫຼະ. ລາວຊິເມືອ ລາວວ່າສິ້ນເດືອນ. ລາວວ່າສິ້ນເດືອນບໍ່? ປາໂຕ ຄັກດີນີ້ເນາະ. ເນາະ ບໍ່ວ່າກັນ ງານການພີ່ນ້ອງເອີຍເນາະ ຄືເຮົາກໍຄືກັນແຫຼະ ຟ້າວມາພີ່ນ້ອງ ຟ້າວມາ ມານີ້ແຫຼະ ມາ ເພາະວ່າເຂົາເຈົ້າວ່າເຂົາເຈົ້າແລ້ວຕີນເສົາແລ້ວເດ້ ເຂົາເຈົ້າຊິມາສົ່ງແຫຼະ ກໍເລີຍ ເອົາ ມື້ນີ້ນັດເຂົາເຈົ້າ ແລ້ວກໍໃຫ້ເຂົາເຈົ້າມາສົ່ງເລີຍ. ສູງຄັກອີ່ຫຼີຕູ້ ເຮົາສັ່ງມາແມັດໜຶ່ງ. ໂດຍ. ຕົ້ນເສົາ ເພາະວ່າເຮົາຊິຝັງດິນໄວ້ກ່ອນບັດນີ້. ແມ່ນ. ໃສ່ຝັງດິນເຮືອນນ້ອງລ້ຽງນີ້ແໜ້ນຄັກປານຫຍັງໂລດແຫຼະພີ່ນ້ອງເອີຍເນາະ ບໍ່ຕ້ອງຢ້ານວ່າ ລົມຊິພັດໄປພີ່ນ້ອງເອີຍເນາະ. ແຖບເຮົານີ້ມັນບໍ່ ລົມບໍ່ແຮງດອກເນາະ ແຕ່ວ່າເຮົາກໍກັນໄວ້ກໍດີຄືກັນ. ໂດຍ ໂດຍ. ກັນໄວ້ດີອັນກວ່າແກ້ພີ່ນ້ອງເອີຍເນາະ. ໂດຍ ໂດຍ. ເສົາເດ້ໜ້າ 20 ພຸ້ນເນາະ ພໍດີເຂົ້າກັນກັບຕົວນີ້ເລີຍ. ເຂົ້າກັບໄມ້ນີ້ແຫຼະ ໄມ້ໜ້າ 18 ແມ່ນບໍ່? ໂດຍ ແມ່ນ. ໜ້າ 18 ຕົວລຸ່ມມາຮອດໜ້າ 20 ເຮົາວ່າຕູ້. ນີ້ໆ ຕົວນີ້ນີ້ຮອດແນ່ນອນເລີຍ ຕົວນີ້ນະ ຕົວນີ້ ຕົວສອງຕົ້ນນີ້ຮອດໜ້າ 20 ນີ້ ສອງຕົ້ນນີ້ ນີ້ຮອດແນ່ນອນ. ເຜີໆ ເຜີໆໜ້າ ບໍ່ມີອັນນັ້ນເນາະ ບໍ່ມີແນວວັດເນາະ. ແຕ່ຕົວນີ້ນີ້ພໍດີເອົາໄປປະກົບກັບເສົານີ້ພໍດີງາມໝົດເລີຍແຖວນີ້. ໄດ້ ໄດ້ ຖືວ່າໂອເຄແລ້ວ. ຕົວໃດທີ່ວ່າມັນຂີ້ລ້າຍ ອັນເຮົາກົບອອກມັນກໍງາມຄືເກົ່າ. ເຮົາກໍເອົາໄວ້ຢູ່ຂ້າງໃນ ຕົວໃດທີ່ວ່າມັນບໍ່ງາມ. ເພາະວ່າເຮົາຢາກໃຫ້ເອົາສ່ຳກັນເລີຍເດ້ ເພາະວ່າມັນມີແຕ່ແກ່ນ ມັນກໍໃຊ້ໄດ້ຢູ່ຂ້າງໃນມັນເນາະ. ແລກໆຊ່າງວ່າຊິເອົາໂຕ 18 ໄປໃສ່ ວ່າບໍ່ເອົາໃສ່ກໍຢ່າວ່າ ເຮົາກໍເອົາໂຕທີ່ວ່າມັນກົບມັນບໍ່ງາມປານໃດ ເຮົາກໍເອົາໄວ້ໄປຢູ່ຕົ້ນກາງຊະ. ໂດຍ ໂດຍ. ມັນກໍຊິງາມຢູ່ດອກ ເວລາເຮົາກົບມັນມີແຕ່ແກ່ນ ມັນຈະດຳໆ. ໂດຍ. ຍັງບໍ່ໄດ້ເອົາເງິນໃຫ້ພໍ່ນ້ອງໄກ່ຢູ່ ຄ່າເສົາລາວນີ້ແຫຼະ. ວ່າຊິຊື້ເສົານຳລາວວ່າ ເອົາຈັກສອງຕົ້ນເດ້ ມັນບໍ່ພໍເດ້. ໂດຍ ໂດຍ. ເພາະວ່າຂອງນ້ອງລ້ຽງມີຈັກຕົ້ນເກາະ? ສອງຕົ້ນ ແຕ່ວ່າ ອັນແບບແບ່ງກັນລະເຫຼືອຈັກຕົ້ນ ຄົນລະຕົ້ນ ບໍ່ ໃຜໄດ້ຫຼາຍກວ່າໝູ່? ກໍບໍ່ຮູ້. ບໍ່ ເທົ່າທຽມກັນ ເທົ່າກັນນັ້ນແຫຼະ. ບໍ່ ນ້ອງມະນາວຍັງອີກເສົາໜຶ່ງເນາະ. ແມ່ນລະວ່າ ແມ່ນລະວ່າ ເຫຼືອເສົາໜຶ່ງລະວ່າ. ແມ່ນ. ເຫຼືອເສົາໜຶ່ງບໍ່ພໍຂອງເຈົ້າເນາະ. ໂອ້ ລະບ່າວຄິດວ່າສອງຕົ້ນ ລະບ່າວວ່າຊິຈ່າຍເງິນລາວສອງ. ເຫຼືອຕົ້ນໜຶ່ງເດ້ເນາະ. ບໍ່ພໍຕົ້ນໜຶ່ງເດ້ຂອງເຈົ້າເນາະ. ບໍ່ມີແປດເນາະ. ບາງຄົນກໍມີແປດ ຄົນມີເຈັດ. ແບບວ່າອັນພໍ່ນ້ອງໄກ່ນີ້ຊິມີຢູ່ເຈັດ ແຕ່ວ່າຂອງເຈົ້ານີ້ແປດ ແລ້ວເຮົາຊິຊື້ເອົານຳເພິ່ນອີກຕົ້ນໜຶ່ງ. ເອົາເງິນກໍເປັນເງິນລວມສາມທ່ານເລີຍເດ້ພີ່ນ້ອງ. ເຮົາບໍ່ໄດ້ແຍກວ່າເປັນຂອງໃຜຂອງໃຜເນາະ ທີ່ວ່າເອົາມາຊື້ເສົານີ້ກໍໄດ້ເນາະ ລວມກັນເລີຍເນາະ. ຊິເປັນເງິນຂອງອ້າຍນ້ອຍ ແລ້ວກໍພໍ່ສົມນຶກ ແລ້ວກໍທາງອ້າຍຕູ້ເນາະ ທີ່ວ່າເພິ່ນລວມສ້າງເຮືອນໃຫ້ນ້ອງເພິ່ນນີ້ນະພີ່ນ້ອງ. ເງິນເຮົາກໍເອົາໄປຊື້ອັນນັ້ນພີ່ນ້ອງ ຊື້ຕີນເສົາ ແລ້ວກໍດຸດອັນນັ້ນນະ ປະມານ 4 ລ້ານຕອນນັ້ນເນາະ. ດຸດອັນທີ່ ໂດຍ ໝ່ອງປັບເຮືອນລາວເດ້ຕອນນັ້ນນະພີ່ນ້ອງເອີຍເນາະ. ບັດນີ້ກໍຊື້ໄມ້ອີກປະມານ 20 ກວ່າລ້ານ 25 ລ້ານກັບເທົ່າໃດຕອນນັ້ນ 270 ພັນບໍ ທີ່ເຮົາໂອນໄປໃຫ້ເພິ່ນນະ. ໜ້າຊິແມ່ນນັ້ນແຫຼະພີ່ນ້ອງເອີຍເນາະ. ເບິ່ງກ່ອນເດີ ເບິ່ງບິນກ່ອນ ເບິ່ງບິນໂອນເງິນໃຫ້ລາວກ່ອນ ໂອນໃຫ້ອ້າຍອັນນັ້ນນະ. ແມ່ນລະ. ໂອ້ ບໍ່ ເຄື່ອງນີ້ບໍ່? ຊຸດນັ້ນ ອັນນັ້ນ ອັນນີ້ ແມ່ນແຫຼະ. ໂອ້ 25 ລ້ານ 4 ແສນ 70 ພັນ ທີ່ໂອນເງິນຄ່າໄມ້ນ້ອງລ້ຽງ ບ້ານນ້ອງລ້ຽງໄປນະ. ແມ່ນແຫຼະ ແມ່ນແຫຼະ. ຖືກແຫຼະພີ່ນ້ອງເອີຍເນາະ. ມື້ນັ້ນນະ ມີໄມ້ໂຕໜຶ່ງທີ່ວ່າມັນອັນນັ້ນເດ້ນ້ອງລ້ຽງ ທີ່ວ່າມັນແຕກເດ້ ນ້າບ່າວຫັກໄປເດ້. ໂຕໜຶ່ງກໍ 270 ພັນເນາະ ກໍລົບອອກ ເພາະວ່າຄ່າໄມ້ນີ້ 25 ລ້ານ 7 ແສນ 40 ພໍດີເຮົາລົບໄປ 270,000 ຍັງເຫຼືອຢູ່ 25 ລ້ານ 4 ແສນ 70 ພັນບາດນີ້ເນາະ ປະມານນີ້. ໂອນໃຫ້ເພິ່ນແລ້ວແຫຼະພີ່ນ້ອງນີ້ເນາະ ນີ້. ເອົາ ເງິນກໍມີແຕ່ອັນນັ້ນບາດນີ້ເນາະ ຍັງເຫຼືອແຕ່ຄ່າຊ່າງເນາະ ຄ່າຊ່າງຍັງບໍ່ໄດ້ຈ່າຍເພິ່ນພີ່ນ້ອງເອີຍເນາະ. ໃຫ້ເພິ່ນມາລົງມືກ່ອນເນາະ ເຮັດໄປເລື້ອຍໆກ່ອນເນາະ. ບັດເພິ່ນເບີກເພິ່ນຫຍັງກະເອົາໃຫ້ເພິ່ນພີ່ນ້ອງເອີຍເນາະ. ເງິນກະຍັງເຫຼືອຢູ່ 11 ລ້ານເນາະ 11 ລ້ານນຳເຮົາຕອນນີ້ນະ 11 ລ້ານປາຍໆນີ້ແຫຼະ. ເພາະວ່າຊິຈ່າຍອັນໃນຄ່າຕີນເສົາໄປນີ້ 2 ລ້ານກັບ 200,000 ພີ່ນ້ອງເອີຍເນາະ 200,000 ເທົ່າໃດນ້ອງລຽງ? 200,000 ເທົ່າໃດ? ເບິ່ງດູ ຮູ້ຈັກຢູ່ບໍ່? 200,000 ກັບ ຮະ? 200,000 ເທົ່າໃດ? ເບິ່ງກ່ອນ. 200,000 ກັບ 50 ພັນ. ບໍ່. ຮະ? ແມ່ນເຫຼືບໍ່? ເບິ່ງ ເບິ່ງກ່ອນ. 2 ລ້ານແຫຼະ ຖືກແຫຼະ. ໂດຍ ໂດຍ ຖືກ. ແມ່ນລະວ່າ ລະວ່າ ແມ່ນ ຍັງບໍ່ໄດ້ຈ່າຍເພິ່ນນີ້ 2 ລ້ານ 2,200,000 ກັບ 50 ພັນ ຊິຈ່າຍເພິ່ນນີ້ ພີ່ນ້ອງເອີຍເນາະ. ນີ້ເດ້ ລາຍການນີ້ ລວມເງິນ. ນະບ່າວ ນະບ່າວເບິ່ງຕົວໃດ? ຂ້ອຍເບິ່ງຕົວນີ້. ບໍ່ ເບິ່ງຕົວນີ້ພີ້. ນະບ່າວ ຮູ້ບໍ່ນະ? ລວມເງິນເດ້ນີ້. ຂ້ອຍເບິ່ງຕົວນີ້. ໂອ້ ນະບ່າວ ເພິ່ນຈະໄປເບິ່ງຕົວເທິງ ຕົວລຸ່ມພີ້ ນີ້ ລວມເງິນນີ້ 2,250,000. ໂອເຄ ຕາມນັ້ນແຫຼະເນາະ. ເງິນກໍເປັນເງິນສາມຄົນນັ້ນແຫຼະພີ່ນ້ອງເນາະ. ຊິເປັນທັງອ້າຍນ້ອຍ ທັງພໍ່ສຳນຶກ ແລ້ວກໍທັງອ້າຍຕູ້ ລວມກັນເບິດເລີຍເນາະ. ມີແຕ່ຝາກນ້ອງລຽງຂອບຄຸນທາງພໍ່ເພິ່ນແດ່ເນາະ ທັງຫ້ອງພໍ່ເລີຍແຫຼະເຈົ້າເນາະ ພໍ່ສຳນຶກ ແລະ ພໍ່ນ້ອຍ ພໍ່ຕູ້ ສາມຄົນ. ຂອບຄຸນ ຂອບຄຸນພໍ່ສຳນຶກ ແລ້ວກໍພໍ່ນ້ອຍ ພໍ່ຕູ້ ຂໍໃຫ້ພວກພໍ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ບໍ່ວ່າພວກພໍ່ຊິເຮັດທຸລະກິດອີ່ຫຍັງ ຂໍໃຫ້ມຸ່ງໝັ້ນຈະເລີນຮຸ່ງເຮືອງ ກໍຂໍໃຫ້ພໍ່ຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ. ກະຂອບຄຸນທາງອາຈານລາວແດ່ເດີ ເພາະວ່າຊິຊ່ວຍເປັນສະພານບຸນໃຫ້ ຂໍໃຫ້ຢູ່ດີມີແຮງ ບໍ່ວ່ານ້າບ່າວຊິເຮັດທຸລະກິດອີ່ຫຍັງ ຂໍໃຫ້ມຸ່ງໝັ້ນຈະເລີນຮຸ່ງເຮືອງ ຂໍໃຫ້ຍອດວິວນ້າບ່າວຂຶ້ນປິດເດີ ສາທຸ. FC ພ້ອມ. ຂອບຄຸນ ຂອບຄຸນ FC ທີ່ກົດຕິດຕາມອາຈານລາວ ແລະ ກໍເປັນກຳລັງໃຈໃຫ້ ຂໍໃຫ້ FC ທຸກທ່ານສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂອເຄ ໂອ້ ເກັ່ງຫຼາຍ ເກັ່ງຫຼາຍ ບໍ່ໄດ້ພໍ້ກັນຫຼາຍມື້ ພັດທະນາຂຶ້ນຫຼາຍແລ້ວເນາະ. ແມ່ຕູ້ເວົ້າເປັນຄືຫຼານບໍ່? ບໍ່ເປັນ ບໍ່ເປັນເນາະ. ເອົາ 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 ໂອເຄ ສຳລັບຄລິບນີ້ເຮົາຂໍໂຕແລ້ວເດີພີ່ນ້ອງເດີ. ເອົາ ສະບາຍເດີຕູ້ເດີ. ໄປນ້ອງລ້ຽງ ໄປ ພໍ້ກັນໃໝ່ພີ່ນ້ອງເອີຍເນາະ.